າງເມືອງນີ້ມີຮ້ານຂາຍຂອງກິນເນາະພີ່ນ້ອງ. ສະບາຍດີພີ່ນ້ອງ, ຄລິບນີ້ກໍມາພົບບ່າວສອນອີກເຊັ່ນເຄີຍ. ຕອນນີ້ບ່າວສອນຢູ່ທີ່ແຄມຂອງທ່າແຂກ, ມາເບິ່ງເພິ່ນເຮັດກັນເຈື່ອນ. ຕອນນີ້ກຳລັງເຮັດຮອດຕໍ່ໜ້າໂຮງແຮມແມ່ຂອງ. ໂຄງການນີ້ເພິ່ນຈະເຮັດຮອດຫາດສີໂຄດ ໂດຍໄດ້ຮັບທຶນຊ່ວຍເຫຼືອລ້າຈາກທະນາຄານ ADB. ຖືວ່າໂຄງການນີ້ແມ່ນຄັກຫຼາຍ, ເພາະວ່າເມືອງທ່າແຂກຈະມີໃບໜ້າໃບຕາອັນໃໝ່. ຕອນນີ້ບ່າວສອນຮອດງານວາງສະແດງສິນຄ້າແລ້ວພີ່ນ້ອງ. ຄືນນີ້ເປັນຄືນສຸດທ້າຍຂອງງານ ວັນທີ 22 ພະຈິກ. ຄົນຍັງບໍ່ທັນມາເລາະທ່ຽວງານຫຼາຍເນາະ. ງານເພິ່ນຈັດມາໄດ້ຫຼາຍມື້ລະ ປະມານອາທິດໜຶ່ງແລ້ວເພິ່ນຈັດມານີ້. ຢູ່ຂ້າງໃນມີວົງດົນຕີສາວແປ້ງຈາກສະຫວັນນະເຂດເນາະ ມາໃຫ້ຄວາມບັນເທີງ. ຊິງຊ້າສະຫວັນກໍມີພີ່ນ້ອງເອີຍ. ເພິ່ນບໍ່ໄດ້ປິດຖະໜົນເນາະ, ປົກກະຕິນີ້ເຂົາເຈົ້າຈະປິດທາງຈັດງານແຕ່ລະເທື່ອ. ມາປີນີ້ເພິ່ນບໍ່ໄດ້ປິດເນາະ. ຢູ່ຟາກເບື້ອງນັ້ນມີເຂົ້າຫຼາມປີ້ງໄກ່ເນາະ, ເຂົ້າຫຼາມປີ້ງໄກ່ ໄຂ່ລູກ ໄຂ່ໜຶ້ງ. ເຄື່ອງຫຼິ້ນເດັກນ້ອຍລູກຫຼານກໍມີ. ຮ້ານຕັດໝາກປຸມເປົ້າ ຫຼືວ່າໝາກໂປ້ງນີ້ກໍຫຼາຍຄືກັນເນາະ ຢູ່ປາກທາງເມືອງນັ້ນ. ປາກທາງເມືອງນີ້ມີຮ້ານຂາຍຂອງກິນເນາະພີ່ນ້ອງ, ປະເພດຍຳ ປະເພດປາໝຶກ. ຄົນບໍ່ຫຼາຍວ່າພີ່ນ້ອງເອີຍ. ເປັນຈັ່ງໃດ ອາກາດໜາວບໍ່? ໄປເບິ່ງວົງດົນຕີ ຄົນຫຼາຍບໍ່ວົງດົນຕີ? ຕອນນີ້ຫາກະ 7 ໂມງ ຄົນມາຢູ່ໂຊນນີ້ພີ່ນ້ອງນະ, ເຂົາເຈົ້າມານັ່ງກິນເນາະ. ຄົນບໍ່ຫຼາຍວ່າພີ່ນ້ອງເອີຍ. ບໍ່ມີຄົນກໍມີຢູ່ພີ່ນ້ອງເອີຍ, ເລີ່ມທະຍອຍກັນມາເລື້ອຍໆເນາະ. ໂຊນໜ້າໂຮງໝໍພີ່ນ້ອງ, ໂຮງໝໍແຂວງເນາະ, ບ້ານເຫຼົ່າໂພໄຊເດີນີ້ເດີ, ໃສ່ດອກໄຟເຍືອງທາງ. ປີ້ງຊີ້ນກ່ອນພີ່ນ້ອງເອີຍ. ໄມ້ແປດ ອັນນີ້ເດ້ຊະ ອັນນີ້ຈັກພັນ? 8,000 ຄືກັນ. ແມ່ນ. ວກນີ້ເດ້? ຜັກ 3000. 3000. ໂດຍ ສະບາຍດີ. ເຮັດຫຍັງອະ? ຮ້ານປີ້ງຈີນ. ເອົາອັນນີ້ ເອົາຜັກບໍ່? ເອົາຜັກຈັກສອງໄມ້. ເອົາຕົວໃດ? ເຜັດ ເຜັດແຮງບໍ່? ເຜັດແຮງບໍ່? ບໍ່. ເອົາໝາກເຜັດອັນໜຶ່ງ. ອັນນີ້ກໍສາມບໍ່? ແມ່ນ ສາມ. ຮະ ຊື້ປີ້ງຈີນຊ່ວຍນ້ອງສາວ. ເສັ້ນທາງແຄມຂອງໃໝ່ ເຂດບ້ານຈອມແຈ້ງ ບ້ານເກົ້າລ້ຽວ ຫຼືວ່າທ່າແຂກໃຕ້ ພີ່ນ້ອງ. ໃສ່ດອກໄຟເຍືອງທາງເນາະ ຮຸ່ງແຈ້ງສະຫວ່າງໄສວ. ເພິ່ນກຳລັງຈະເຮັດກັນເຈື່ອນມາເຂດນີ້ ກຳລັງຊິເຮັດກັນເຈື່ອນລົງມາໃສ່ທາງອັນພຸ້ນລະ ທາງວັດນາໂບ ທາງໃຕ້ທາງລຸ່ມກໍເຮັດຂຶ້ນມາຈາກບ້ານເມືອງເກົ່າ. ຮັບເໝົາກໍ່ສ້າງໂດຍບໍລິສັດ LSC. ໂຄງການນີ້ເປັນໂຄງການທີ່ວ່າໃຫ້ທຶນຊ່ວຍເຫຼືອລ້າຈາກທະນາຄານ ADB ຕາມທີ່ວ່າສອນຟັງຂ່າວມາເນາະ. ເພາະວ່າຕາຝັ່ງກະເຈື່ອນທຸກປີພີ່ນ້ອງ ສະນັ້ນຕ້ອງໄດ້ເຮັດ. ເພິ່ນເລີ່ມເຮັດພຸ້ນລະ ຕັ້ງແຕ່ບ້ານທ່າແຂກເໜືອລົງມາເນາະ ຢູ່ເທິງທ່າດ່ານຫັ້ນນະ. ມື້ນີ້ຢູ່ທ່າແຂກອາກາດໜາວໆ ພີ່ນ້ອງ ອາກາດໜາວໄດ້ສອງສາມມື້ແລ້ວ ທັງໜາວທັງລົມ. ທາງເສັ້ນນີ້ຍາວຢຽດໄປພຸ້ນລະພີ່ນ້ອງເອີຍ ທາງປາກຫ້ວຍຊີມັງ. ທາງຂ້າງບ່າວສອນກໍມີເສັ້ນທາງອີກເສັ້ນໜຶ່ງເນາະ ເປັນເສັ້ນເກົ່າ ເປັນເສັ້ນໃໝ່ ແຈ້ງສະຫວ່າງໄສວພີ່ນ້ອງເອີຍ. ວ່າແຂວງຄຳມ່ວນມີການພັດທະນາຫຼາຍ ເພາະພື້ນຖານໂຄງຮ່າງ ເຮັດໃຫ້ມີໃບໜ້າໃບຕາອັນໃໝ່. ຍາມແລງ 4-5 ໂມງນີ້ຄົນອອກກຳລັງກາຍຫຼາຍ ທາງແຄມຂອງເສັ້ນນີ້ ມາສອດໃສ່ທາດເມືອງເກົ່າພີ່ນ້ອງເອີຍ. ກາງຄືນເພິ່ນກໍເຮັດໄດ້ກັນເຈື່ອນ ເຮັດທັງເວັນທັງຄືນເລີຍພີ່ນ້ອງ ເລັ່ງເນາະ ເລັ່ງໃຫ້ມັນສຳເລັດ. ຂ້າງໜ້ານີ້ຄືພະທາດສີໂຄດຕະບອງພີ່ນ້ອງ ເພິ່ນປະດັບປະດາດອກໄຟໄດ້ ແຈ້ງໄປໝົດດຽວນີ້. ຕອນມາທາງລັດພີ່ນ້ອງເອີຍ ເພາະວ່າທາງເສັ້ນບ້ານເລົ່າໂພໄຊ ເລົ່າໂພຄຳ ເພິ່ນເຮັດທາງໃໝ່ ທາງເປັນຂີ້ຕົມຂີ້ຝຸ່ນຫຼາຍເນາະ ກໍເລີຍມາໃຊ້ເສັ້ນທາງນີ້. ເດີ່ນພະທາດສີໂຄດຕະບອງຍາມກາງຄືນ ປາດ ແຈ້ງສະຫວ່າງໄສວພີ່ນ້ອງ. ນີ້ຄືພະທາດສີໂຄດຕະບອງ ໃຕ້ດອກໄຟແຈ້ງຄັກຂະໜາດ ປັບປຸງໃໝ່. ອີກບໍ່ດົນເດ້ນີ້ພີ່ນ້ອງ ປະມານ 2 ເດືອນ 2 ເດືອນປາຍເນາະ ກະຊິມີງານບຸນນະມັດສະການພະທາດສີໂຄດຕະບອງຂຶ້ນ ງານທາດພະນົມ ງານທາດຕຸ້ມພະວັງ ວັດພູຈຳປາສັກ ທາດໂພນ ແລ້ວກໍບ່ອນອື່ນໆອີກເນາະ. ວັນເວລານີ້ຜ່ານໄປໄວຂະໜາດ.